ໂຄງການແກມຊິວສຳເລັດການຝຶກອົບຮົມຄູຝຶກປະຈຳປີ 2026 ພາຍໃຕ້ຫົວຂໍ້ການລາຍງານຂ່າວບັນຫາສີຂຽວ. ໂຄງການແກມຊິວໄດ້ສຳເລັດການຈັດຝຶກອົບຮົມຄູຝຶກປະຈຳປີ 2026 ຢ່າງຈົບງາມ ລະຫວ່າງວັນທີ 27 ຫາ 30 ເມສາທີ່ຜ່ານມາ, ໂດຍເນັ້ນໃສ່ຫົວຂໍ້ການລາຍງານຂ່າວບັນຫາສີຂຽວ ເພື່ອຍົກລະດັບທັກສະນັກຂ່າວ ແລະ ຄູຝຶກໃຫ້ມີຄວາມຮູ້ທັນສະໄໝ ແລະ ຮັບຜິດຊອບຕໍ່ສັງຄົມ. ການຝຶກອົບຮົມຄັ້ງນີ້ມີຜູ້ເຂົ້າຮ່ວມ 17 ທ່ານ ຈາກຂະແໜງສື່ມວນຊົນ ແລະ ອົງການຈັດຕັ້ງມະຫາຊົນ ໄດ້ຮຽນຮູ້ທັງພາກທິດສະດີ ແລະ ພາກປະຕິບັດຕົວຈິງ ພາຍໃຕ້ການນຳພາຂອງຄູຝຶກຜູ້ຊຳນານ ກໍຄື ແລະ ການຂຽນຂ່າວໃນມຸມມອງຂອງການເອົາຄົນເປັນໃຈກາງ ເພື່ອເສີມສ້າງຄຸນນະພາບການສື່ສານ. ໜຶ່ງໃນຈຸດເດັ່ນຂອງການຝຶກຄັ້ງນີ້ ແມ່ນການຈຳລອງການຝຶກສອນຕົວຈິງ ທີ່ໃຫ້ຜູ້ເຂົ້າຮ່ວມແຕ່ລະທ່ານໄດ້ຜັດປ່ຽນກັນຂຶ້ນເປັນຄູຝຶກ, ນຳເອົາບົດຮຽນ ແລະ ເຕັກນິກທີ່ຮຽນມາໄປປະຍຸກໃຊ້ໃນຮູບແບບການສອນຂອງຕົນເອງ ແລະ ການຂຽນຂ່າວໃນມຸມມອງຂອງການເອົາຄົນເປັນໃຈກາງ ເພື່ອເສີມສ້າງຄຸນນະພາບການສື່ສານ. ໜຶ່ງໃນຈຸດເດັ່ນຂອງການຝຶກຄັ້ງນີ້ ແມ່ນການຈຳລອງການຝຶກສອນຕົວຈິງ ທີ່ໃຫ້ຜູ້ເຂົ້າຮ່ວມແຕ່ລະທ່ານໄດ້ຜັດປ່ຽນກັນຂຶ້ນເປັນຄູຝຶກ, ນຳເອົາບົດຮຽນ ແລະ ເຕັກນິກທີ່ຮຽນມາໄປປະຍຸກໃຊ້ໃນຮູບແບບການສອນຂອງຕົນເອງ. ທ່ານນາງ ບົວຄຳ ດວງປັນຍາ ຫົວໜ້າໂຄງການແກມຊິວ ກ່າວວ່າ ການຝຶກຄັ້ງນີ້ບໍ່ພຽງແຕ່ມອບຄວາມຮູ້, ແຕ່ຍັງສ້າງຄວາມເຊື່ອໝັ້ນໃຫ້ແກ່ຜູ້ທີ່ເຂົ້າຮ່ວມ ໃນການກ້າວສູ່ການເປັນຄູຝຶກມືອາຊີບ ເພື່ອຖ່າຍທອດເນື້ອຫາດ້ານສິ່ງແວດລ້ອມ ແລະ ການພັດທະນາສີຂຽວໃຫ້ແກ່ສັງຄົມ. ໂອ້ ຄວາມຈິງແລ້ວການຝຶກອົບຮົມຄັ້ງນີ້ນະສຳຄັນຫຼາຍ ແລະ ກໍມັນເປັນປະໂຫຍດກັບເອື້ອຍຫຼາຍເດ້. ເພາະວ່າຜ່ານມານີ້ນະ ເອື້ອຍກໍເຄີຍຈັດຝຶກອົບຮົມ ບໍ່ວ່າແຕ່ເປັນຊ່ວຍຝຶກ ຫຼືວ່າຝຶກເອງ ແຕ່ວ່າວິທີການເອັນເຕີເທນ ຫຼືວ່າຂັ້ນຕອນຂະບວນການຫຍັງຕ່າງໆ ແມ່ນເຮົາຖືວ່າມາຄັ້ງນີ້ເຮົາໄດ້ຮັບຮູ້ເປັນຄັ້ງທຳອິດ ແລະ ກໍຄິດວ່າມັນຈະເປັນປະໂຫຍດໃຫ້ກັບການຈັດຝຶກອົບຮົມໃນຄັ້ງຕໍ່ໆໄປ, ໂດຍສະເພາະບັນດາກິດຈະກຳການດຶງຜູ້ເຂົ້າຮ່ວມເຂົ້າມາຢູ່ໃນບົດຮຽນຂອງເຮົາ. ສຳລັບອັນນັ້ນ ຊຸດຝຶກອົບຮົມຄັ້ງນີ້ເນາະ ກະເຮັດໃຫ້ເຮົາໄດ້ຮູ້ກ່ຽວກັບການລາຍພຶດຕິກຳເນາະ ໂດຍທີ່ວ່າໄດ້ຮຽນຮູ້ຫົວຂໍ້ຕ່າງໆທີ່ວ່າໜ້າສົນໃຈ. ນ້ອງມັກທີ່ອາຈານເພິ່ນໃຫ້ເຮັດເປັນກຸ່ມເນາະ ແລ້ວກະໄດ້ລອງຝຶກສອນຄົນອື່ນ ມັນເຮັດໃຫ້ເຮົາໄດ້ທົດລອງຮຽນ ແລ້ວກະເຮົາສາມາດເອົາບົດຮຽນທີ່ເພິ່ນສອນຫັ້ນມາປັບໃຊ້ ແລ້ວເພິ່ນກະຍັງໄດ້ມີການຣີວິວໃຫ້ເຮົາຮູ້ວ່າ ຈຸດນີ້ເຮົາຄວນປັບປຸງ ຫຼື ຈຸດນີ້ເຮົາເຮັດດີແລ້ວ ແລະ ຄວນພັດທະນາຕໍ່ໄປ. ຊຶ່ງໃນການຝຶກອົບຮົມໃນຫົວຂໍ້ TOT ທີ່ທາງແຄມຊິວໄດ້ຈັດຂຶ້ນມານີ້ ໃນຫົວຂໍ້ນີ້ແມ່ນໄດ້ຮຽນຮູ້ກ່ຽວກັບການເປັນຄູຝຶກທີ່ດີສຳລັບການສົ່ງຄວາມຮູ້ໃຫ້ບັນດາບຸກຄະລາກອນທີ່ຢູ່ໃນກຸ່ມເປົ້າໝາຍທີ່ທາງພວກເຮົາໄດ້ກຳນົດຢູ່ໃນແຂວງຫຼວງພະບາງນັ້ນ. ສະນັ້ນ ພາຍຫຼັງທີ່ພວກເຮົາໄດ້ຈົບເນາະ ຢູ່ໃນຫຼັກສູດ 4 ມື້ທີ່ພວກເຮົາໄດ້ຮຽນມານີ້ ກໍຄິດວ່າຈະນຳເອົາປະສົບການເນາະ ແລະ ຂັ້ນຕອນບົດຮຽນທີ່ທາງຄູຝຶກທີ່ເພິ່ນໄດ້ແນະນຳໃຫ້ພວກເຮົານີ້ ໄປປັບໃຊ້ໝູນໃຊ້ຢູ່ໃນຂັ້ນທ້ອງຖິ່ນ ກໍຄືຢູ່ໃນອົງກອນຂອງຕົນຮັບຜິດຊອບນັ້ນ ໃຫ້ມັນດີຂຶ້ນກວ່າທີ່ຜ່ານມາ. ໃນພິທີປິດ, ທ່ານ ສະຫວັນຄອນ ລາຊະມົນຕີ ປະທານສະມາຄົມນັກຂ່າວລາວ ໄດ້ໃຫ້ກຽດເປັນປະທານ ແລະ ມອບໃບຢັ້ງຢືນໃຫ້ແກ່ຜູ້ທີ່ສຳເລັດການຝຶກ, ພ້ອມທັງໄດ້ປະເມີນວ່າ ການຝຶກໃນຫົວຂໍ້ການລາຍງານຂ່າວບັນຫາສີຂຽວ ເປັນການຍົກລະດັບທັກສະ ແລະ ມາດຕະຖານຂ່າວໃຫ້ມີຄຸນນະພາບ, ຖືກຕ້ອງ ແລະ ຮັບຜິດຊອບຕໍ່ສັງຄົມ. ການຝຶກຄັ້ງນີ້ຈັດຂຶ້ນໂດຍສະມາຄົມນັກຂ່າວລາວ ຮ່ວມກັບອົງການແຄລາວ ພາຍໃຕ້ໂຄງການແກມຊິວ ໂດຍມີເປົ້າໝາຍໃນການສ້າງຄູຝຶກຮຸ່ນໃໝ່ ໃຫ້ສາມາດນຳຄວາມຮູ້ ແລະ ເຕັກນິກໄປຜັນຂະຫຍາຍຜົນຕໍ່ໃນອົງກອນຂອງຕົນ ເພື່ອພັດທະນາວົງການສື່ມວນຊົນລາວໃຫ້ກ້າວສູ່ຄວາມຍືນຍົງໃນອະນາຄົດ.